ເຕືອນໄພສະແກມເມີພີ່ນ້ອງ ຟັງກ່ອນພີ່ນ້ອງ ມີເລື່ອງດ່ວນໆມາຂ່າວໃຫ້ພີ່ນ້ອງຟັງພີ່ນ້ອງ ຄືຢ່າງນີ້ພີ່ນ້ອງ ມື້ວານນີ້ພີ່ນ້ອງ ບ່າວໄຊຄຳ Channel ນະ ບໍ່ໄດ້ຢູ່ໃນເຮືອນ ໄປຢ້ຽມໄຮ່ຢ້ຽມນານະພີ່ນ້ອງ ພໍໄປຈັບເບິ່ງໂທລະສັບມືຖືພີ່ນ້ອງ ເຫັນຄົນບໍ່ຫວັງດີນະພີ່ນ້ອງ ສະແກມເມີມາລາຍໃໝ່ພີ່ນ້ອງ ມາໃນຮູບແບບໃໝ່ພີ່ນ້ອງ ເຫັນບ່າວໄຊຄຳໄລຟ໌ສົດເນາະ ກໍໄລຟ໌ສົດໄວ້ແຕ່ເມື່ອຄືນນີ້ແຫຼະພີ່ນ້ອງ ແຕ່ເມື່ອຄືນ ແຕ່ວ່າຖືໂທລະສັບໄປພີ່ນ້ອງ ພໍໄປກວດເບິ່ງ ມັນມີແນວເຕືອນມາທາງກິ່ງນະພີ່ນ້ອງ ແລ້ວກໍເຂົ້າໄປເບິ່ງ ບ່າວໄຊຄຳເຂົ້າໄປເບິ່ງ ເອົາຮູບບ່າວໄຊຄຳນະ ເຂົ້າໄປໃນກຸ່ມຄົນບໍ່ດີທີ່ວ່າຕິດໜີ້ຕິດສິນທາງໂລກອອນລາຍນະພີ່ນ້ອງ ແນວນີ້ກໍຍັງເຮັດພີ່ນ້ອງ ເຕືອນໄພເດີພີ່ນ້ອງເດີ ເບິ່ງນຳກັນພີ່ນ້ອງ ແກ້ງສະແກມເມີມາໃໝ່ພີ່ນ້ອງ ເອົາຮູບບ່າວໄຊຄຳ Channel ເພິ່ນເຮັດນະ ເອົາເຂົ້າໄປໃນໂປຣໄຟລ໌ບ່າວໄຊຄຳ ແລ້ວກໍໄປແຄປເອົາຮູບບ່າວໄຊຄຳທີ່ວ່າອັບໂຫຼດໄວ້ນະພີ່ນ້ອງ ເອົາໄປແປະຢູ່ບ່ອນຕິດໜີ້ຕິດສິນທາງໂລກອອນລາຍນະ ວ່າບໍ່ມີປັນຍາໃຊ້ ຈັ່ງຊັ້ນຈັ່ງຊີ້ ພວກຈັນໄລ ພວກກຸ່ມບໍ່ດີ ເພິ່ນຂຽນລົງຊັ້ນ ຢາກເອົາຮູບເຮົານະ ເອົາຮູບເຮົານະໄປໄວ້ໃນບ່ອນເປັນໜີ້ເປັນສິນນຳກຸ່ມຄົນແບບທາງອື່ນຫັ້ນນະພີ່ນ້ອງ ແລ້ວກໍຊິມາແອັດລາຍ ມາເອົາສົ່ງລາຍສົ່ງອັນນັ້ນມາໃຫ້ເຮົາ ຢາກໃຫ້ເຮົານະທັກໄປປະມານນີ້ນະພີ່ນ້ອງ ແລ້ວຢາກຕໍ່ລອງ ຖ້າວ່າບໍ່ຢາກໃຫ້ມີຮູບຢູ່ໃນຫັ້ນນະພີ່ນ້ອງ ທີ່ວ່າແບບວ່າບໍ່ຢາກໃຫ້ເຮົາມີເສຍຫາຍ ແລ້ວຢາກໃຫ້ເຮົາເອົາເງິນນຳເຮົານະ ປະມານນີ້ແຫຼະພີ່ນ້ອງ ຝາກເຕືອນໄພເດີພີ່ນ້ອງເດີ ຖ້າວ່າເຫັນຄົນທີ່ວ່າບໍ່ດີນະ ທັກມາ ຫຼືວ່າເອົາຮູບເຮົາໄປແປະ ແລ້ວກະຕໍ່ລອງເອົາເງິນເຮົານະ ຢ່າໄປຫຼົງກົນໄປເດັດຂາດພີ່ນ້ອງເອີຍ ປະຈານມັນໂລດ ເພາະວ່າໄຊຄຳຄອມເມັນໄປວ່າ ມຶງຢູ່ໃສ ຈັ່ງຊີ້ນະ ກູບໍ່ໄດ້ກ່ຽວຂ້ອງກັບການຕິດໜີ້ຕິດສິນທາງໂລກອອນລາຍຈັ່ງຊີ້ນະພີ່ນ້ອງ ມຶງລົບຖິ້ມແມ້ ຄັນບໍ່ລົບຖິ້ມ ກູຊິແຈ້ງຕຳຫຼວດ ມັນລົບຖິ້ມເລີຍພີ່ນ້ອງເອີຍ ກູບໍ່ແມ່ນຊິໝູ່ຫຼິ້ນໆຂອງມຶງຈັ່ງຊີ້ນະພີ່ນ້ອງ ລົບຖິ້ມ ເພາະວ່າໄຊຄຳເສີດເຂົ້າໄປເບິ່ງໃນເພຈມັນນະ ຜູ້ຕິດຕາມ ບໍ່ມີຜູ້ຕິດຕາມຊ້ຳພີ່ນ້ອງເອີຍ ບໍ່ມີຕົວຕົນຄົນນະ ເອົາຮູບ AI ສ້າງຂຶ້ນບໍ່ຮູ້ຫຼືແມ່ນຫຍັງ ເຮັດຄືໜ້າຕາຫຼໍ່ເຫຼົາເອົາການນີ້ ເບິ່ງສະພາບຕົວເອງໂລດ ສ່ຳນະລົກມາເກີດ ຫາເຮັດໄປໂລໂລເລເລ ສ່ຳໄປສັງລັກຂຶ້ນມາແຕ່ນະລົກເອົາໂລດ ມາເອົາຮູບຄົນອື່ນໄປໃສ່ແນວບໍ່ດີເຂົ້າໄປ ວ່າຕິດໜີ້ຕິດສິນໄປສັງ ແລ້ວກໍມາຕໍ່ລອງເອົາ ຢາກໄດ້ເງິນຈັ່ງຊັ້ນຈັ່ງຊີ້ ກະເຊີນບ່າວໄຊຄຳຊິດັງກວ່ານີ້ພີ່ນ້ອງເອີຍ ພໍພຽງແຕ່ຂາຍສະບູເປັນເຈົ້າຂອງແບຣນນ້ອຍໆ ກໍຍັງມາຢາກໂກງຢາກໄດ້ເງິນ ຫາວິທີທາງແຫຼະພີ່ນ້ອງເອີຍ ມັນສົມຄວນບໍ່ພີ່ນ້ອງ? ຖ້າວ່າປ່ຽນໄດ້ກໍໃຫ້ປ່ຽນເດີ ຜູ້ໃດທີ່ເປັນສະແກມເມີ ຫາຕົວະຕົ້ມ ຫາຕົ້ມຕຸນ ຫຼືວ່າແກ້ງ 18 ມົງກຸດ ທີ່ວ່າຫາເອົາເງິນເອົາຄຳໝູ່ທາງໂລກອອນລາຍ ໃຫ້ປ່ຽນ ຖ້າປ່ຽນໄດ້ກໍໃຫ້ປ່ຽນໃນແຕ່ມື້ນີ້ໂລດແຫຼະເປັນຕົ້ນໄປ ເພາະວ່າມັນຍັງກັບໂຕກັບໃຈໄດ້ ຖ້າວ່າເຈົ້າໜ້າທີ່ເພິ່ນຈັບບໍ່ໄດ້ນີ້ແມ່ນລຽບຮ້ອຍລະ ໝົດອະນາຄົດ ໝົດທຸກສິ່ງທຸກຢ່າງເນາະ ຖ້າວ່າບໍ່ມີເງິນມີຄຳແທ້ຫັ້ນນະ ກໍໃຫ້ຫາເອົາດ້ວຍຄວາມສັດຊື່ບໍລິສຸດ ທາງເຈົ້າຊາຍໄຊຄຳຢາກບອກເນາະ ມືຕີນມີກໍຫາເອົາເງິນເນາະ ແຕ່ວ່າຫານະ ຫາໃນທາງສັດຊື່ບໍລິສຸດ ບໍ່ໃຫ້ຫາເອົາວິທີແນວນີ້ ຄັນເອົາແນວນີ້ນະ ໄປບໍ່ຖືກທາງ ມັນກໍບໍ່ດົນບໍ່ນານນະ ມັນກໍເຫັນກັບຕານະ ຂອງໝູ່ນີ້ນະ ເອີ້ນວ່າຫຍັງພີ່ນ້ອງ ເອີ້ນວ່າບາບໄລ່ເວນທັນຫັ້ນນະ ໄປທຳງານ ຄັນບໍ່ມີເງິນອີ່ຫຼີກໍໄດ້ ໄປທຳງານຢູ່ໄທບໍ່ ເຮັດພາສປອດໄປຖືກຕ້ອງ ຈັ່ງຊັ້ນຈັ່ງຊີ້ ເຮັດບັດ MOU ໄປຮອດກໍໄດ້ເນາະ ກໍໄດ້ໄປ ກໍເປັນດີໄປ ຫາເງິນຫາຄຳ ບໍ່ແມ່ນວ່າຊິມາຫຼອກລວງເອົາຈັ່ງຊັ້ນຈັ່ງຊີ້ ທາງໂລກອອນລາຍ ເອົາຮູບຄົນອື່ນ ມາລັກເອົາຮູບຄົນອື່ນໄປແປະບ່ອນຕິດໜີ້ຕິດສິນ ແລ້ວກໍສົ່ງມາຕໍ່ລອງຢາກໄດ້ເງິນຈັ່ງຊັ້ນຈັ່ງຊີ້ນະ ມັນບໍ່ໄດ້ ນັ້ນນະ ຫາກິນວ່າຊັ້ນ ມັນບໍ່ຈະເລີນດອກພີ່ນ້ອງເອີຍ ເນາະ ແມ່ນຄວາມວ່າໄຊຄຳບໍ ໃຫ້ຢ່າແຕ່ເຮັດບາດນີ້ ຄັນເຫັນຖານະບໍ່ໄດ້ເດ້ ຄັນເຫັນຖານະກໍບໍ່ໃຫ້ເຊື່ອພີ່ນ້ອງເອີຍ ຄົນປະເພດເຂົ້າມາແບບບໍ່ມີຕົວຕົນນະພີ່ນ້ອງ ເສີດເຂົ້າໄປນະ ມີເພື່ອນຢູ່ປະມານສາມຄົນ ເພື່ອນເພິ່ນນະ ຮູບໜ້າຕາເພິ່ນນະຮ້າຍກວ່າດາລາເພິ່ນເຮັດນະ ຕາມຂ່າວທີ່ບ່າວໄຊຄຳມາລົງຄລິບຂ້າງເທິງນະ ບ່າວໄຊຄຳ Channel ກໍຢາກຮ້າຍ ບໍ່ເຄີຍພໍ້ເຄີຍເຫັນຈັກເທື່ອ ພໍທັກແຊັດໄປກໍບໍ່ຕອບ ພໍຄອມເມັນໄປໃສ່ວ່າໃຫ້ລົບຮູບ ກູບໍ່ໄດ້ໄປກ່ຽວຂ້ອງກັບເລື່ອງແບບນີ້ ກູຊິແຈ້ງຕຳຫຼວດ ມຶງລົບແມ້ຮູບກູນີ້ ເອົາຮູບກູໄປໃສ່ແນວກຸ່ມຄົນບໍ່ດີນີ້ ມັນກໍລີບລົບໂລດ ຮີບລົບພີ່ນ້ອງ ພໍອັນຄອມເມັນໄປໃສ່ທາງເພຈຂອງມັນ ມັນບໍ່ໄດ້ຕອບ ມັນກໍຢ້ານຂອງມັນ. ຝາກເຖິງສະແກມເມີທັງຫຼາຍເດີ ໃຫ້ຢ່າ ບໍ່ໃຫ້ຫາເງິນທາງນີ້ ເພາະວ່າມັນ ເຈົ້າໜ້າທີ່ເພິ່ນຈັບໄດ້ເພິ່ນໃສ່ໂທດ ຫາກິນແບບນີ້ ໃຫ້ຫາດ້ວຍເຫື່ອດ້ວຍແຮງ ຫາທຳລາທຳງານ ສູ່ຂີ້ຄ້ານຫຼາຍ ສູ່ຫາເງິນມັກງ່າຍຫຼາຍ. ຄືບ່າວໄຊຄຳ Channel ນີ້ກໍເປັນເຈົ້າຂອງແບຣນສະບູກໍແມ່ນຢູ່ ແຕ່ວ່າມັນກໍຍັງບໍ່ທັນໄດ້ໂດ່ງໄດ້ດັງເດ້ພີ່ນ້ອງ ກໍຍັງມາເຮັດໃສ່ກັນແບບນີ້ແຫຼະຫັ້ນນະ ບໍ່ຄວນເຮັດ. ຝາກເຖິງສະແກມເມີທັງຫຼາຍໃຫ້ປ່ຽນແປງ ໃຫ້ເຊົາ ປ່ຽນແປງຕົວເອງອອກຈາກສິ່ງບໍ່ດີ ການກະທຳບໍ່ດີໃຫ້ອອກແຕ່ຫັ້ນ ບໍ່ຢາກໃຫ້ເຮັດ ຄັນເຮັດແລ້ວກໍເຈົ້າໜ້າທີ່ຈັບໄດ້ກໍຖືກໂທດເນາະ. ຝາກເຕືອນເດີພີ່ນ້ອງເດີ ຝາກເຕືອນນະ ຖ້າວ່າກຸ່ມຄົນບໍ່ດີແຊັດມາ ຫຼືວ່າສົ່ງຮູບເຮົາ ເອົາຮູບເຮົານີ້ໄປແປະບ່ອນທາງຕິດໜີ້ຕິດສິນທາງໂລກອອນລາຍຊັ້ນຈັ່ງຊີ້ນີ້ ບໍ່ໃຫ້ເຊື່ອ ມັນຢາກຕໍ່ລອງເອົາເງິນເນາະ ມັນ ເຮົາທັກໄປແລ້ວມັນກໍດູດເງິນພ້ອມ. ມີແຕ່ສ່ຳນີ້ແຫຼະພີ່ນ້ອງເອີຍ ອອກມາແກ້ຂ່າວ ຖ້າວ່າໃຜເຫັນນັ້ນ ຮູບພາບບ່າວໄຊຄຳ Channel ຢູ່ທາງໂລກອອນລາຍ ທີ່ວ່າໄປແປະຢູ່ບ່ອນຕິດໜີ້ຕິດສິນ ບໍ່ເປັນຄວາມຈິງພີ່ນ້ອງ ແກ້ງສະແກມເມີມັນຢາກຫຼອກເອົາເງິນເນາະ ຢາກດູດເອົາເງິນເນາະ ແກ້ງສະແກມເມີແບບໃໝ່ ຄືເອົາຮູບເຮົານີ້ໄປແປະບ່ອນໜີ້ບ່ອນສິນເນາະ ຢູ່ໃນກຸ່ມຄົນບໍ່ດີ ແລ້ວກໍເອົາຮູບອັນນັ້ນມາຕໍ່ລອງເອົາເງິນນຳເຮົາເນາະ. ບໍ່ເປັນຄວາມຈິງພີ່ນ້ອງເອີຍ ບ່າວໄຊຄຳ Channel ບໍ່ໄດ້ເຄີຍຕິດໜີ້ຕິດສິນ ຫ້າມເຊື່ອເດີພີ່ນ້ອງເດີ ໃຜເຫັນກໍດີ. ສ່ຳນີ້ແຫຼະພີ່ນ້ອງ.